ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ມື້ນີ້ກໍມາເບິ່ງອີຕາຈຸນໄຖນາ. ໄຖນາຊິກຽມຫວ່ານເຂົ້າ. ໄຮ່ນີ້ເນາະ ໄຮ່ກະປອກກະແປັກ. ນີ້ເດ້ຄັນ ນີ້ເດ້ຫົວ ສຸດຊ່ຳນີ້. ຝົນກໍບໍ່ຕົກຫຼາຍວັນພີ່ນ້ອງ ແຫ້ງຢູ່. ຫຼາຍປີແລ້ວກໍບໍ່ໄດ້ດຳ ມີແຕ່ຫວ່ານ ບໍ່ໄດ້ຢອດ ບໍ່ມີເຄື່ອງຢອດ ຂາຍເຂົ້າພຸ້ນແຫຼະ. ນາກໍເປັນນາດິນຊາຍ ບໍ່ແມ່ນດິນໜຽວດິນຕົມ. ກໍຖືວ່າໄວເຕີບເນາະພີ່ນ້ອງເນາະ. ໄຮ່ນ້ອຍໆ ກໍປະມານ 5-6 ນາທີແລ້ວ ກໍຊິບໍ່ໄດ້ໃຫ້ພີ່ນ້ອງເບິ່ງຈົນສົບ ຈົນຈົບເນາະ ຈົນໄຖແລ້ວ ຊິໂຈະໄວ້ສ່ຳນີ້ລະເດ້ພີ່ນ້ອງເອີຍ. ຂອບອົກຂອບໃຈພີ່ໆນ້ອງໆ ສູ່ຜູ້ສູ່ຄົນທີ່ເຂົ້າເບິ່ງເຂົ້າຊົມ ການໄຖນາໄຮ່ນ້ອຍໆເນາະ ກະໝໍ່ຈະສຳເລັດແລ້ວ ຍັງໜ້ອຍໜຶ່ງ. ຂອບໃຈເດີພີ່ນ້ອງເດີ ພີ່ນ້ອງໃກ້ ພີ່ນ້ອງໄກ ພີ່ນ້ອງໄທ ພີ່ນ້ອງລາວ ພີ່ນ້ອງຕ່າງປະເທດຕ່າງແດນ ທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈໃຫ້ເສືອອາດ Channel ຄືເກົ່າ. ຝາກໄວ້ສ່ຳນີ້ກ່ອນ ພໍ້ກັນມື້ໜ້າຄລິບໃໝ່. ສຳລັບຄລິບນີ້ໂຈະໄວ້ສ່ຳນີ້ ບາຍບາຍ.